ພໍ່ແມ່ພີ່ນ້ອງເດີ ມາກັບບ່າວສັກ ຍ່າງມາກັບໝູ່ມານັ້ນ ມາເບິ່ງອັນນັ້ນ ຊື້ຜັກຊື້ຂອງກິນນີ້ ຢູ່ແຖວນັ້ນນະ ຕະຫຼາດບ້ານໂນນສະອາດແລ້ວ ອັນຢູ່ຮ່ອມນີ້ມັນກັນ ໝ່ອງແຖວໄຟແດງ ມັນກໍມີຮ້ານແບບຂາຍຫຍັງແບບເຕັມໄປເລີຍນະ. ຊິມາເບິ່ງໂທລະສັບເພິ່ນ ມາເບິ່ງເຄສໂທລະສັບເພິ່ນ. ເອີຍ ສະໄປເດີ ມີອັນນັ້ນນະ ມີອັນນັ້ນ ເຄສໂທລະສັບໂຕນ້ອຍໆບໍ່? ໄອໂຟນ 12 12 ມິນິຫວາ? ເອີ ບໍ່ມີ. ໂອ້ຍ ບໍ່ມີ ບໍ່ ມີແຕ່ 12 ອັນນັ້ນ ເອີ ຊອກຫາຍາກເນາະ ແຕ່ບໍ່ມີແທ້ໆເນາະ. ບໍ່ໄດ້ເອົາມາເລັກນ້ອຍເລີຍ. ອັນນີ້ຂາຍເທົ່າໃດອັນໜຶ່ງນີ້? ໂຕນີ້ 280,000 250,000. ເອີ ຂອງຂ້ອຍກໍມີແລ້ວໂຕນີ້ ຂອງຝັ່ງ ໂຕນັ້ນ 150,000 ຂ້ອຍກໍມີແລ້ວໂຕນີ້ ບໍ່ມີເນາະ ໂຕນ້ອຍໆ ບໍ່ມີເນາະ. ໂອ້ ໄປຊອກຊື້ຢູ່ໃສກໍຍາກນະ ແບບຍາກນະ. 280,000 ຂອງເນາະ ແຕ່ວ່າ 280,000 ໂທລະສັບມັນກໍມີຫຼາຍຢູ່ ມີນັ້ນນະ ຂອງໃສ່ໂທລະສັບມັນນັ້ນ ມັນບໍ່ມີໂຕນ້ອຍນະ ໂຕມິນິ ມິນິນີ້ຫາຍາກແທ້ໆ ມິນິ ຊອກຫາຍາກແທ້ໆ. ອາກາດດຽວນີ້ກໍດີນະ ຍ່າງອອກມານີ້ກໍປະມານ 6 ໂມງ. ໂຕນີ້ມັນເປັນ ໂຕນີ້ມັນ ເອີ ກໍດີແລ້ວ ດີແລ້ວ ຂອງໃສ່ໂທລະສັບດີແລ້ວ. ມັນມີແນວຊອກຊື່ໆ. ບໍ່ ມັນມານຳກັນເບິດຫັ້ນ ເອີ ຕອນນັ້ນແຫຼະ ມັນມານຳກັນເບິດ. ຂ້ອຍມີແລ້ວ ຂ້ອຍມີຕົວດຳ. ເທົ່າໃດກໍ 140,000 140,000 ກໍຖືກກັນ ຖືກລາຄາ ເປັນລາຄາແບບອັນນ່າ 7 ດອນ ເປັນອັນ 7 ດອນ. ສີດຳ ມີສີດຳ ມີແຕ່ໂຕ 300,000 ປາຍ. ຂອບໃຈຫຼາຍໆເດີ. ໂອເຄ ຂອບໃຈ. ກໍພາບໍ່ແປ້ງຫຼືວ່າບໍ່? ອໍ ມີ ມີແລ້ວ ມີແລ້ວ ໂຕກໍມີແລ້ວ ມີແລ້ວ ໃສ່ຕົວໜຶ່ງບໍ່ນັ້ນ ຕົງຂ້ອຍມັນໃຫຍ່ໂພດ. ຕະຫຼາດນີ້ເພິ່ນກໍຂາຍຫຼາຍຢ່າງ ຂາຍຫຼາຍຢ່າງ. ເຂດນີ້ ເຂດມັນກໍເປັນເຂດດີນະ ເຂດແຖວບ້ານໂນນສະອາດນີ້ເຂດດີ. ຕອນຄ່ຳມາກໍເປັນຈັ່ງຊີ້ແຫຼະ ເປັນຊີ້ນ ເປັນຜັກ ເປັນອາຫານປ່າ ເປັນຫຍັງນີ້ ເຕັມຢູ່ນີ້ ແຖວນີ້ເຕັມເລີຍນະ ແບບເຕັມເລີຍ ອາຫານປອກອາຫານປ່າຫຍັງນີ້. ເອີ ບັດນີ້ກໍຍ່າງມາຮອດຕະຫຼາດນະ ຕະຫຼາດບ້ານໂນນສະອາດນະ ຈັກຊິຊື້ຫຍັງມາກິນນະ. ປາຢູ່ເຮືອນກໍຍັງຢູ່ ເປັນຊີ້ນໄກ່ກໍຍັງ ຊື້ຫຼາຍໄດ້ກິນບໍ່ເບິດນະ. ເພາະວ່າຕອນຄ່ຳນີ້ຄົນນີ້ຫຼາຍຂະໜາດເລີຍ ຢູ່ນີ້ນີ້ແບບຄົນຫຼາຍຂະໜາດ. ຕອນຄ່ຳນີ້ຄົນຫຼາຍ. ບໍ່ ເພິ່ນເບິ່ງອັນ ເບິ່ງຢາກເອົາຊີ້ນງົວເບິ່ງ. ຊີ້ນງົວ ບໍ່ມີ ແຕ່ສອງຮ້ານປິດເລີຍ. ໂອ້ ຕົວນີ້ມີແຕ່ຊີ້ນໝູຕົວນີ້. ຕົວນີ້ຊີ້ນຫຍັງອາຈານນີ້? ຊີ້ນໝູ. ໂອ້. ມີແຕ່ຊີ້ນໝູ ຕົວນີ້ກໍຊີ້ນໝູ. ບໍ່ ເພິ່ນເບິ່ງຊີ້ນງົວ. ໝູງົວ ມີຫັ້ນ. ເອີ ນີ້ເດ້ ຊີ້ນງົວ. ເອົາໂຕ ຍາກເດີ ເອົາໂຕ ຊິເຮັດຄົວ. ຂາຍເທົ່າໃດ? ເບິ່ງເປັນຊິຊື້ຫຍັງກິນເນາະ. ມັນກໍສົດຢູ່ບໍ່ນີ້ ປານີ້? ສົດ ສົດຢູ່ບໍ່ນີ້? ຫາກະມາ. ມັນເປັນກຸ້ງ. 70 ພັນ. ຕົວນີ້ແມ່ນຫຍັງອະ ຕົວນີ້? ຄາງ. ເອົາຕົວຄາງ. ປາໝຶກເດ້ ຂາຍຈັ່ງໃດປາໝຶກນີ້? ຕົວນີ້ 160,000 ອັນນັ້ນ 80 ອັນນີ້ 130,000. 160,000 ຂາຍເປັນເພົາເດ້ເນາະ. ກຸ້ງນີ້ເດ້? ອັນນີ້ໂລໜຶ່ງ 210,000 ອັນນີ້ໂລໜຶ່ງ 160,000. 160,000 ເອົາເຄິ່ງໂລໄດ້ບໍ່? ເອົາຕົວນ້ອຍເນາະ. ເອົາເຄິ່ງໂລເດີ ເພາະວ່າມັນຫຼາຍແລ້ວກິນບໍ່ເບິດນະ. ເຄິ່ງໂລ. ຍ່າງເລາະບໍ່ຮູ້ຈັກຊິຊື້ຫຍັງກິນ. ໂອ້ ມັນກໍຫຼາຍເຕີບເນາະ ເຄິ່ງໂລນີ້ກໍຫຼາຍເຕີບ. 90 ພັນ. ກາຍ 10 ພັນແລ້ວເນາະ. ເອົາເຄິ່ງໂລນີ້. ແວະຊື້ກະໄຂ່ທອດກ່ອນ. ເຫັນບໍ່ ໄຂ່ທອດມີແຕ່ 30 ພັນ. ຊື້ໄຂ່ທອດນີ້ ເບິດແລ້ວບໍ່ໄຂ່ທອດນີ້? ເປັນອັນນ່າ KFC ຢູ່ເມືອງລາວແລ້ວນີ້ ເປັນຈັ່ງຊີ້ລະ. ແຊບຢູ່ ແຊບ. ຕົວນີ້ກໍໄກ່ປີ້ງ. ອັນນີ້ເຂົ້າໜຽວກໍມີຢູ່. ອັນນີ້ແຈ່ວປາແດກເນາະ ແຈ່ວປາແດກເທົ່າໃດ? ແຈ່ວປາແດກຕົວນີ້ ຕົວນີ້ແຈ່ວຫຍັງນີ້? ຕົວນີ້ແມງດາ. ໂອ້ ແມງດາແລ້ວແຊບ. ເຂົ້າຂາຍເທົ່າໃດ? 10 ພັນ. ເຂົ້າຈີ່ໄກ່ມີບໍ່? ອັນນີ້ເທົ່າໃດ? 7 ພັນ. 25. 25 ຄືແພງເນາະ 20 ພັນບໍ່ໄດ້ບໍ່? ເຂົ້າຈີ່ໃສ່ໄກ່ບໍ່ມີຫວາ? ບໍ່ມີ ບໍ່ມີເຂົ້າຈີ່. ມີແຕ່ເບີເກີ. ເອີ ກໍເບີເກີຫັ້ນແຫຼະ. ເອີ ກໍເບີເກີຫັ້ນແຫຼະ ແຕ່ວ່າບໍ່ເອີ້ນເບີເກີ ຢ້ານເຈົ້າບໍ່ເຂົ້າໃຈ. ເອົານີ້ຄັບ ເຂົ້າສອງ. ຂາຍຈັ່ງໃດກ່ອນເນາະ? ເບີເກີ ເບີເກີໄກ່ກອບ 30. ເອີ ເບີເກີກຸ້ງ 35. ເອົາໄກ່ສອງອັນ ໄກ່ກອບສອງ ເບີເກີອັນນ່າ ເບີເກີໄກ່ຫັ້ນແຫຼະ. ບໍ່ຈັກຊິເວົ້າພາສາລາວ ເບີເກີໄກ່ກໍມີເນາະ. ອັນເຈົ້າບໍ່ຕ້ອງ ບໍ່ໃສ່ນ້ຳຊອດຕິ? ນ້ຳຊອດນັ້ນ ແຕ່ໃສ່ກໍໃສ່ມີແຕ່ເຄດຊັບ ກໍຊິໃສ່ເອົາແຕ່ເຄດຊັບເນາະ. ເອີ ບໍ່ໃສ່ ໃສ່ແຕ່ເຄດຊັບ ແນວອື່ນບໍ່ຕ້ອງໃສ່ດອກ. ເອົາສອງອັນ. ໃສ່ອັນໃດ? ໃສ່ແຕ່ນ້ຳບັກເລັ່ນ. ເອີ ໃສ່ແຕ່ນ້ຳບັກເລັ່ນກໍແລ້ວ ແນວອື່ນບໍ່ໃສ່ດອກ ເຂົາກໍບໍ່ມັກ. ເອົາສອງກ່ອນ. ອັນນີ້ໄກ່ນະ ບໍ່ຄືກັນບໍ່ນີ້? ໂອ້ ແຕ່ໃນໄກ່ຍ່າງນະ. ອັນນີ້ຂາໄກ່ນ້ຳປາ. ເອົານີ້ເລີຍຊັ້ນ. ຄືກັນ ຄືກັນ ຄືກັນ. ນີ້ເດ້ ເພິ່ນເຮັດອັນນັ້ນ ໄກ່ເບີເກີກໍເປັນຈັ່ງຊີ້ແຫຼະ ໄກ່ເບີເກີຢູ່ເມືອງລາວ. ພໍດີແຫຼະ ພໍດີແຫຼະ ໄດ້ກິນ ເອີ ກິນມື້ແລງເນາະ. ເອີ ຂີ້ຄ້ານເຮັດ ຂີ້ຄ້ານເຮັດຂອງກິນ. ໂຕນີ້ເຈົ້າບໍ່ໄດ້ໃສ່ຜັກ ຜັກສະຫຼັດໃສ່ຫຍັງເນາະ? ບໍ່ມີຜັກເລີຍ. ບໍ່ມີຜັກ. ຢ່າລະ ກິນຊື່ໆ. ເອົາຫຍັງບໍ່? ອັນນີ້ເປັດ. ອໍ ເຈົ້າ. ໃຫ້ຜູ້ສາວກ່ອນນະ. ເຈົ້າ ເອົາໄມ້ເຈົ້າ. ໄກ່ກອບ. ຮ້ານນີ້ກໍເປີດດົນແລ້ວບໍ່ ຮ້ານນີ້? ໄດ້ 3 ເດືອນແລ້ວ. ໂອ້ 3 ເດືອນ. ໂອ້ ເຮົາກໍເປີດເນາະ ສ່ວນເນາະ. ແມ່ນລະ. ເຮົາກໍເປີດ ເຮົາກໍເປີດໄດ້ 3 ເດືອນ ກໍຢູ່ແຖວບ້ານໂນນສາດນະ ໃກ້ເຊເວັ່ນອີເລເວັ່ນ. ບ່າວສັກກໍໄດ້ຊື້ແລ້ວ ຊື້ກຸ້ງເນາະ. ຊື້ກຸ້ງກັບອັນນັ້ນນະ ກັບອັນນັ້ນນະ ແຮມເບີເກີໄກ່ນະ. ແຮມເບີເກີໄກ່ ເປັນແຮມເບີເກີໄກ່. ອັນໝູ່ນັ້ນກໍຍ່າງມາກັນ ໄດ້ເຕັມຖົງຄືກັນ ຍ່າງມາຊື້. ຄືເພິ່ນຊິມາຊື້ໜ້ອຍໜຶ່ງນະ ກໍໄດ້ ບໍ່ກໍຫຼາຍແນວນະ. ຕະຫຼາດເພິ່ນກໍຢູ່ນີ້ແຫຼະ ຢູ່ແຖວອັນເຊເວັ່ນອີເລເວັ່ນນີ້. ຂາຍຮ້ານ ຂາຍທອດໄກ່ ແຮມເບີເກີຂາຍນີ້. ຍ່າງອອກມາຫຼິ້ນ ມາຊື້ ວ່າຊິຊື້ ຊື້ເລັກໆນ້ອຍໆ ກໍ ໂອ້ ເອົາໄປມາກໍໄດ້ຫຼາຍແນວເນາະ. ຢູ່ນີ້ກໍຢູ່ອັນນັ້ນ ບ້ານໂນນສາດນີ້. ເຈົ້ານະ ບ່າວສັກເສຍນີ້ຍ່າງກັບເມືອແລ້ວ. ກໍຂໍຂອບໃຈຫຼາຍໆເດີ ເຂົ້າມາກົດໄລກົດແຊໃຫ້ບ່າວສັກ ກົດຊັບສະໄຄຣບບ່າວສັກເດີ.